ເຂດນີ້ກໍຕ້ອງມີຫຼັກໝາຍຊາຍແດນ. ຂໍ້ທີສີ່ທີ່ຕົກລົງກັນນັ້ນກໍຄືທ່ານສົມເດັດນາຍົກຮຸນເຊນໄດ້ປະກາດໄປນັ້ນວ່າ ພວກເຮົາຈະໄດ້ພ້ອມກັນຂຽນຈົດໝາຍໃຫ້ປະທານາທິບໍດີຝຣັ່ງ ໃຫ້ຊ່ວຍນຳເອົາແຜນທີ່ 1/100,000 1/50,000 ຫຼືວ່າເອກະສານທີ່ຕ່າງໆ ທີ່ມັນພົວພັນເຖິງການກຳນົດເສັ້ນຊາຍແດນລາວກຳປູເຈຍນີ້ ສົ່ງໃຫ້ລາວ ແລະ ກຳປູເຈຍ ເພື່ອເປັນຫຼັກຖານ ພ້ອມກັນປຶກສາຫາລືເພື່ອແກ້ໄຂບັນຫາຊາຍແດນຂອງພວກເຮົາຕໍ່ໄປ. ຂ້າພະເຈົ້າເຊື່ອວ່າການແກ້ໄຂບັນຫາຊາຍແດນຂອງພວກເຮົາທັງສອງປະເທດນັ້ນ ຈະເຕັມໄປໂດຍບົນພື້ນຖານຫຼັກການແຫ່ງມິດຕະພາບ, ສະເໝີພາບ ແລະ ບໍ່ໃຫ້ໃຜໄດ້ໃຜເສຍ. ນອກຈາກນັ້ນ ສອງນາຍົກກໍໄດ້ປຶກສາຫາລືກັນ ເປັນເອກະພາບກັນວ່າຈະປົກປັກຮັກສາ ເອີ້ນວ່າຄວາມສະຫງົບ, ບໍ່ໃຫ້ມີຄວາມເຄັ່ງຕຶງໃນເຂດຊາຍແດນທີ່ບໍ່ທັນໄດ້ຕົກລົງກັນ. ອັນນີ້ແມ່ນການຕົກລົງທີ່ທັງສອງຝ່າຍເຫັນວ່າມີຄວາມສຳຄັນຫຼາຍ. ເມື່ອເປັນແນວນັ້ນ ພວກເຮົາກໍຕ້ອງໄດ້ພ້ອມກັນປົກປັກຮັກສາໃຫ້ສະພາບການເປັນຢູ່ ຢູ່ຂົງເຂດນັ້ນໃຫ້ປົກກະຕິ ແລະ ບໍ່ໃຫ້ມີການສ້າງຄວາມເຄັ່ງຕຶງໃດໆຕໍ່ກັນ. ອັນນີ້ເປັນການຕົກລົງທີ່ມີຄວາມສຳຄັນຫຼາຍ ທີ່ສອງນາຍົກຂອງພວກເຮົາໄດ້ປຶກສາຫາລືກັນ ໄດ້ຕົກລົງເປັນເອກະພາບກັນ. ດ້ວຍຫຼັກການທີ່ພວກເຮົາຕົກລົງກັນມື້ນີ້ ສີ່ຫຼັກການນັ້ນ, ຂ້າພະເຈົ້າເຊື່ອໝັ້ນທີ່ສຸດວ່າ ເສັ້ນຊາຍແດນຂອງພວກເຮົາຈະໄດ້ຮັບການສືບຕໍ່ແກ້ໄຂຕໍ່ໄປ. ສ່ວນຍັງເຫຼືອແຕ່ 13 14% ນັ້ນ ຈະສາມາດມີມື້ໜຶ່ງພວກເຮົາຈະມີເສັ້ນຊາຍແດນທີ່ສົມບູນແບບ ແລະ ເຮັດໃຫ້ເປັນມໍລະດົກຕົກທອດໃຫ້ລູກໃຫ້ຫຼານຂອງພວກເຮົາສືບຕໍ່ຕໍ່ໄປ. ບົນພື້ນຖານດັ່ງກ່າວນີ້, ນ້ຳໃຈມິດຕະພາບທີ່ມີມູນເຊື້ອ, ການຮ່ວມມືທີ່ມີໝາກມີຜົນ ໂດຍຄວາມຈິງໃຈ ລະຫວ່າງປະຊາຊົນສອງປະເທດຂອງພວກເຮົາ ຈະສືບຕໍ່ໄດ້ຮັບການຜັນຂະຫຍາຍເຂົ້າສູ່ລວງເລິກ ແລະ ມີປະສິດທິຜົນກ້າວໄປສູ່ເຮັດໃຫ້ປະຊາຊົນສອງປະເທດຂອງພວກເຮົານີ້ ສືບຕໍ່ເປັນບ້ານໃກ້ເຮືອນຄຽງທີ່ດີ, ບ້ານພີ່ເມືອງນ້ອງ, ບ້ານແກ້ວເມືອງດອງຕໍ່ໄປ. ຂ້າພະເຈົ້າຂໍຂອບໃຈທ່ານສົມເດັດອັກຄະມະຫາເສນາເຕໂຈ ຮຸນເຊນ ທີ່ໄດ້ຕ້ອນຮັບຂ້າພະເຈົ້າຢ່າງອົບອຸ່ນ ແລະ ກະຕອບສະໜອງການສະເໜີຂອງຂ້າພະເຈົ້າທີ່ບິນມາພົບກັບສົມເດັດຮຸນເຊນໃນມື້ນີ້. ຂໍຂອບໃຈຕໍ່ສື່ມວນຊົນທີ່ໄດ້ໃຫ້ຄວາມສົນໃຈໃນການເອົາຂ່າວໃນມື້ນີ້. ບໍ່ໄດ້ເອົາເຄື່ອງອອກຈາກເປົາລົດບໍ? ອັນນີ້ແມ່ນບົດບາດ ຫຼືວ່າພາລະໜ້າທີ່ຂອງຜູ້ນຳປະເທດ ຫຼືວ່າຜູ້ທີ່ເຮົາເຄົາລົບຮັກທີ່ສຸດ. ອັນນີ້ເປັນແນວທາງ ຫຼືວ່າຄວາມຄິດ ຫຼືວ່າຄວາມກ້າຕັດສິນໃຈຂອງເພິ່ນ ອັນນີ້ນະ. ແລ້ວກະຫຼັງຈາກມີການໂອ້ລົມກັນ ຄົບປະກັນຮຽບຮ້ອຍແລ້ວກະນີ້ ຈະມີທະຫານໄປປັກຫຼັກ ຫຼືວ່າປັກເຂດຊາຍແດນຮ່ວມກັນສອງປະເທດ. ອັນນີ້ເລີຍ ໜ້າຈະເປັນສອງຈຸດ ໜ້າຈະເປັນສອງຈຸດ ເພາະວ່າເບິ່ງຄລິບສຸດທ້າຍນີ້ມັນວ່າສອງຈຸດສຳເລັດເສັດສິ້ນໄປໂດຍດີແລ້ວ. ອັນນີ້ກໍຖືວ່າຊົມເຊີຍທັງການນຳ ແລະກໍທັງທະຫານ ອ້າຍນ້ອງຂອງເຮົາທີ່ບັນລຸຜົນສຳເລັດໄປໂດຍດີ ທັງສອງປະເທດເລີຍ. ອັນນີ້ເປັນຄວາມຮ່ວມໄມ້ຮ່ວມມືລະຫວ່າງສອງປະເທດ ອັນນີ້ນະ ຄວາມຮ່ວມໄມ້ຮ່ວມມືລະຫວ່າງສອງປະເທດ ແລ້ວກະດີໃຈທີ່ເຂົ້າກັນໄດ້ດີ ແລ້ວກະຮັກແພງກັນຕໍ່ໆໄປ. ເຕືອນອີກຂໍ້ໜຶ່ງຄື ຈຳພວກທີ່ເສບຂ່າວເດີ ເສບຂ່າວ ເສບໃຫ້ມີສະຕິ ເສບໃຫ້ມີວິຈາລະນະຍານໃນການຮັບຊົມຮັບຟັງ ອັນນີ້ນະ. ຢ່າສູ່ໄປຟັງຄວາມແຕ່ຂ້າງດຽວ ເພາະວ່າຂ້າງໜຶ່ງເຮົາບໍ່ຮູ້ຈັກວ່າເຂົາເວົ້າຫຍັງ ຫຼືວ່າວຽກບ້ານການເມືອງເຂົາເປັນຊີ້ໃດ ເຮົາບໍ່ຮູ້ຈັກ. ເຮົາຟັງແຕ່ຂ້າງດຽວ ແລ້ວກໍປັກໃຈເຊື່ອແຕ່ຂ້າງດຽວຝ່າຍດຽວ ອັນນັ້ນບໍ່ຢາກໃຫ້ເຊື່ອເທື່ອ. ເຮົາຕ້ອງໃຊ້ຄວາມຄິດໄຕ່ຕອງດີໆກ່ອນ ອັນນັ້ນນະ. ກໍວ່າຍ້ອນວ່າບໍ່ຢາກໃຫ້ເສຍໃຈທັງສອງຝ່າຍ ບໍ່ແມ່ນພ້ອມພຸ້ນພ້ອມພີ້ ຄືເຮົາຕ້ອງເປັນກາງຢູ່ແລ້ວ ປະຊາຊົນຄົນລາວເຮົາຕ້ອງເປັນກາງຢູ່ແລ້ວ. ອັນໃດຖືກ ອັນໃດຜິດ ອັນໃດຄວນ ອັນໃດບໍ່ຄວນ ເຮົາຕ້ອງ ໄຕ່ຕອງໄຈ້ແຍກກ່ອນ ເພາະວ່າເຫັນພີ່ນ້ອງຝັ່ງໄທບາງຄົນເດີ ອັນນີ້ບໍ່ໄດ້ເໝົາລວມ ບາງຄົນນີ້ອອກຄລິບມານີ້ ຍຸແຍ່ໃຫ້ທະຫານລາວ ເວົ້າວ່າລາວນີ້ໂຈມຕີ ຂະເໝນໂຈມຕີ ອັນນັ້ນກຳປູເຈຍ ແບບນັ້ນແບບນີ້ ອັນນັ້ນບໍ່ໃຫ້ເຊື່ອບໍ່ໃຫ້ຟັງເດີ. ແລ້ວກະບາງຄລິບບາງອັນກະໂຈມຕີວ່າຂະເໝນມາຍຸແຍ່ເຊັ່ນນັ້ນເຊັ່ນນີ້. ໂອ້ ຄລິບພີ່ນ້ອງຝັ່ງໄທນີ້ບາງຄົນເດີ ສ່ວນໜຶ່ງເປັນບາງຄົນ ບາງຄົນກໍເວົ້າ ກໍລົງຄລິບດີ ບາງຄົນກໍແບບໂຈມຕີຍຸແຍ່ ອັນນັ້ນບໍ່ໃຫ້ເຊື່ອໃຫ້ຟັງ ອັນນັ້ນນະເດີ. ຜູ້ທີ່ເສບຂ່າວ ເພາະວ່າໄປໄລ່ອ່ານຄອມເມັນພີ່ນ້ອງຝັ່ງໄທ ຜູ້ທີ່ເຂົາເອົາລົງແບບເມັນແບບລັກສະນະແບບຍຸແຍ່ນີ້ ໄປອ່ານຄອມເມັນນີ້ ໂອ້ ອັນຕະລາຍ ອັນຕະລາຍໜັກເລີຍ ເລື່ອງຄວາມຄິດຂອງຄົນລາວບາງສ່ວນ ອັນນັ້ນນະ ບາງສ່ວນເດີ ໄປເມັນນີ້ ໂອ້ຍ ແບບນັ້ນແບບນີ້ ແບບນັ້ນແບບນີ້ ອັນນັ້ນຖືວ່າເຮົາເຊື່ອແຕ່ຄວາມຂ້າງດຽວ ອັນນັ້ນນະ. ສົມພານຂໍເຕືອນພີ່ເຕືອນນ້ອງ ເຕືອນໝົດທຸກຄົນນະ ໃຫ້ມີສະຕິລະມັດລະວັງ ໃຫ້ຄິດດີໆ ໄຕ່ຕອງກ່ອນ ກ່ອນອີ່ປັກຈະເຊື່ອ ຫຼືວ່າກ່ອນອີ່ນັ້ນ ເຮົາຕ້ອງຟັງເບິ່ງດີໆກ່ອນເດີ.